ຊັ້ນບັນຍາກາດຂອງພວກເຮົາປະກອບດ້ວຍອາກາດ ເຊິ່ງເປັນປັດໄຈສຳຄັນໃນການດຳລົງຊີວິດບົນໂລກນີ້. ຫາກຂາດອາກາດຫາຍໃຈ, ເຮົາກໍບໍ່ສາມາດມີຊີວິດຢູ່ໄດ້. ໂລກຂອງເຮົາຖືກຫໍ່ຫຸ້ມດ້ວຍຊັ້ນບັນຍາກາດໜາປະມານ 1000 ກິໂລແມັດ, ມີໜ້າທີ່ກອງລັງສີ UV ຈາກດວງອາທິດ. ຊັ້ນອາກາດຫາຍໃຈເພື່ອດຳລົງຊີວິດຂອງພວກເຮົາ ໜາປະມານ 25 ກິໂລແມັດ, ບັນຈຸອົງປະກອບທີ່ເໝາະສົມສຳລັບດຳລົງຊີວິດ ເຊັ່ນ ກາສທີ່ເໝາະສົມສຳລັບການຫາຍໃຈ ໄດ້ຊ່ວຍປັບອຸນຫະພູມໃຫ້ພໍເໝາະກັບຮ່າງກາຍຂອງມະນຸດ. ໃນພື້ນທີ່ອັນມືດມິດທີ່ເຕັມໄປດ້ວຍສຸນຍາກາດໂດຍດາວເຄາະ, ເຊິ່ງໃນນີ້ໂລກເຮົາເປັນໂອອີຊິດຂອງສິ່ງທີ່ມີຊີວິດ, ເພາະຖືກປົກຄອງ ແລະ ອ້ອມຮອບດ້ວຍກາສ. ອາກາດທີ່ປົກຄຸມນີ້ສ້າງທຸກສິ່ງທຸກຢ່າງທີ່ເຮົາເຫັນຢູ່ໃນໂລກ ເປັນຈຳນວນຫຼວງຫຼາຍ. ມັນກັກຂັງນ້ຳເປັນໂລກປົກ ຈາກຜົນກະທົບຂອງຈັກກະວານ ແລະ ອັນຕະລາຍຈາກລັງສີ. ຮອດເວລາແລ້ວທີ່ເຮົາຈະເປີດເຜີຍທຳມະຊາດຂອງຊັ້ນບັນຍາກາດຂອງພວກເຮົາ. ຜູ້ຄົນຢູ່ໃນໂລກຂອງພວກເຮົາບໍ່ຄ່ອຍນຶກເຖິງຊັ້ນບັນຍາກາດພໍປານໃດ, ເພາະເຮົາບໍ່ເຫັນ, ບໍ່ໄດ້ຍິນ, ເຮົາຈຶ່ງບໍ່ເຫັນຄຸນຄ່າ, ພຽງແຕ່ສຳຜັດໄດ້ເທົ່ານັ້ນ. ແຕ່ອາກາດຄືສິ່ງທີ່ຂວາງກັ້ນລະຫວ່າງສິ່ງທີ່ມີຊີວິດ ແລະ ພື້ນທີ່ສຸນຍາກາດ. ຊັ້ນບັນຍາກາດສາມາດແບ່ງອອກເປັນຫ້າຊັ້ນຄື ຊັ້ນໂຕໂປສແຟ, ຊັ້ນສະຕາໂຕສແຟ, ຊັ້ນເມໂຊສແຟ, ຊັ້ນເທີໂມສແຟ, ຊັ້ນເອັກໂຊສແຟ. ໃນນີ້ແຕ່ລະຊັ້ນຄວາມໜາແໜ້ນຈະໜ້ອຍກວ່າຊັ້ນຖັດໄປ ເມື່ອຢູ່ສູງໄປຈາກໂລກເຮົາຫຼາຍໄມ. ເມື່ອເຮົາໄປເບິ່ງຊັ້ນບັນຍາກາດຊັ້ນທຳອິດ ຄືຊັ້ນໂຕໂປສແຟ, ເປັນຊັ້ນທີ່ສິ່ງທີ່ມີຊີວິດອາໄສຢູ່, ເຊິ່ງບັນຍາກາດຢູ່ສູງຈາກໜ້າດິນຂຶ້ນໄປປະມານ 10 ກິໂລແມັດ. ອຸນຫະພູມຈະຄ່ອຍໆຫຼຸດລົງຕາມລະດັບຄວາມສູງ. ຊັ້ນນີ້ມີໜ້າທີ່ປັບສະພາບອາກາດ, ມີປາກົດການຕ່າງໆທີ່ເກີດຂຶ້ນ, ເປັນຊັ້ນທີ່ມີອາກາດປ່ຽນແປງ, ປັ່ນປ່ວນຢູ່ເປັນປະຈຳ, ເຊັ່ນວ່າ ມີຝົນຕົກ, ມີພາຍຸ, ຟ້າຮ້ອງ, ຟ້າເຫຼື້ອມ ແລະ ອື່ນໆ. ຊັ້ນສະຕາໂຕສແຟ. ຊັ້ນນີ້ຢູ່ສູງຈາກໜ້າດິນປະມານ 15-45 ກິໂລແມັດ, ມີອຸນຫະພູມຄົງທີ່. ຊັ້ນນີ້ເໝາະສຳລັບເຄື່ອງບິນທີ່ຈະບິນໄປມາຫາສູ່. ອາກາດແມ່ນບໍ່ມີການແປປວນ, ເຊິ່ງມີໜ້າທີ່ຊ່ວຍສະກັດແສງອັນຕາໄວໂອເລັດ ຫຼືວ່າແສງ UV ຈາກດວງອາທິດບໍ່ໃຫ້ມາໃກ້ພື້ນໂລກຫຼາຍເກີນໄປ. ຊັ້ນເມໂຊສແຟ ເປັນຊັ້ນບັນຍາກາດຢູ່ສູງຈາກໜ້າດິນປະມານ 45 ຫາ 80 ກິໂລແມັດ. ອຸນຫະພູມຈະຄ່ອຍໆຫຼຸດລົງຕາມຄວາມສູງ. ຊັ້ນນີ້ຈະຄອຍຜ່ອນແຮງທີ່ມີວັດຖຸມາກະທົບກັບໂລກ ແລະ ມີໜ້າທີ່ຊ່ວຍກອງແສງຂອງດວງອາທິດທີ່ສ່ອງມາຍັງໂລກໃຫ້ໜ້ອຍທີ່ສຸດ. ຊັ້ນເທີໂມສແຟ ເປັນຊັ້ນທີ່ຢູ່ສູງຈາກໜ້າດິນຂຶ້ນໄປປະມານ 80 ຫາ 500 ກິໂລແມັດ. ອຸນຫະພູມຊັ້ນນີ້ສະເລ່ຍປະມານ 227 ອົງສາ ຫາ 1727 ອົງສາເຊ. ເນື່ອງຈາກຢູ່ໃກ້ດວງອາທິດ, ອາກາດຊັ້ນນີ້ແມ່ນເບົາບາງຫຼາຍ. ມີກາດຕ່າງໆທີ່ເປັນອະນຸພາກທີ່ບັນຈຸໄຟຟ້າເອີ້ນວ່າອີເລັກຕອນ, ສາມາດສະທ້ອນຄື້ນວິທະຍຸບາງຊະນິດໄດ້, ມີປະໂຫຍດໃນການສື່ສານ ແລະ ຍັງມີໜ້າທີ່ຊ່ວຍກອງລັງສີຕ່າງໆທີ່ມາຈາກນອກໂລກ. ຊັ້ນເອັກໂຊສແຟ ເປັນຊັ້ນເທິງສຸດຂອງຊັ້ນບັນຍາກາດໂລກ, ສູງກວ່າ 500 ກິໂລແມັດ ຈາກຜິວໂລກຂຶ້ນໄປຈົນເຖິງ 1000 ກິໂລແມັດ. ບັນຍາກາດຊັ້ນນີ້ແມ່ນເຈືອຈາງຫຼາຍ ແລະ ຊັ້ນນີ້ເປັນຊັ້ນທີ່ມະນຸດເຮົາສົ່ງດາວທຽມຂຶ້ນໄປໂຄຈອນອ້ອມຮອບໂລກ. ຖ້າບໍ່ມີຊັ້ນບັນຍາກາດນີ້ ຈະບໍ່ສາມາດຄວບຄຸມອຸນຫະພູມຂອງໂລກໄດ້. ເມື່ອຮ້ອນຈະຮ້ອນຫຼາຍຈົນເຖິງ 110 ອົງສາເຊ, ເມື່ອໜາວຈະໜາວຫຼາຍຈົນເຖິງລົບ 180 ອົງສາເຊ. ຂະໜາດນີ້ ມະນຸດເຮົາຈະບໍ່ສາມາດດຳລົງຊີວິດຢູ່ໄດ້ຢ່າງແນ່ນອນ. ນອກຈາກນີ້, ຊັ້ນອາກາດ 25 ກິໂລແມັດ ກໍພໍເໝາະສຳລັບປ້ອງກັນວັດຖຸທີ່ມາຈາກນອກໂລກ ເຊັ່ນວ່າ ອຸກກາບາດ ຈະຖືກຊັ້ນບັນຍາກາດເຜົາໄໝ້ຈົນໝົດກ່ອນທີ່ຈະເຖິງພື້ນໂລກ ແລະ ຍັງຊ່ວຍປ້ອງກັນຄວາມສູນເສຍທີ່ໃຫຍ່ຫຼວງໄດ້ ແລະ ເຮົາກໍສາມາດສຸກກາຍສະບາຍໃຈໃນໂລກນີ້ໄດ້ ພາຍໃຕ້ຊັ້ນບັນຍາກາດຂອງໂລກທີ່ປົກຫຸ້ມໂລກຂອງເຮົາຢູ່.